ພໍ່ແມ່ພີ່ນ້ອງ ມາພົບກັນອີກແລ້ວກັບລາຍການ Cooking with Noi. Welcome to Cooking with Noi show. Today I'm gonna make ເຂົ້າປຸ້ນຊາວນ້ຳປາແດກ. It's like the noodle, rice noodle with the fish sauce. ມື້ນີ້ເຮົາຊິມາເຮັດເຂົ້າປຸ້ນຊາວນ້ຳປາແດກກິນເນາະ. ໄປເບິ່ງກັນເລີຍ. ກ່ອນອື່ນເນາະ ເຮົາກໍຊິມາຕົ້ມເຂົ້າປຸ້ນເນາະ. ຫໍ່ສຸດທ້າຍ ຫໍ່ເຂົ້າປຸ້ນຫໍ່ນີ້ຫໍ່ສຸດທ້າຍ. That's the last one I have. So ຂ້ອຍຊິບໍ່ເຮັດເບິດເນາະ ເພາະວ່າກິນຜູ້ດຽວ. ຂ້ອຍຊິເຮັດເຄິ່ງໜຶ່ງ ລົງຕົ້ມເລີຍ. ຈັກໜ່ອຍເຂົ້າປຸ້ນກໍສຸກ. ໂອເຄ ໃນຂະນະທີ່ເຮົາລໍຖ້າເສັ້ນເຂົ້າປຸ້ນເຮົາກຳລັງຊິສຸກເນາະ. So if you don't like the fresh pepper, you can use the ground pepper powder. ຄັນຜູ້ໃດບໍ່ມັກບັກເຜັດດິບເນາະ ກໍໃຊ້ບັກເຜັດຜົງກໍໄດ້. ບັກເຜັດຜົງທີ່ວ່າເຮົາໄປຂົ້ວແລ້ວ ແລ້ວເຮົາເອົາມາບົດຫັ້ນນະ. ແຕ່ວ່າຂ້ອຍມັກບັກເຜັດດິບ ມັກບັກເຜັດສົດໆ. So this is gonna be like the side. I can put it on the side. So whatever you want, you can add it. ໄວ້ເປັນແບບເຄື່ອງຄຽງມັນ. ຖ້າເຮົາມັກເຜັດ ເຮົາກໍຊິໃສ່ຫຼາຍ. ຖ້າຜູ້ໃດບໍ່ມັກເຜັດກໍໃສ່ໜ້ອຍກໍໄດ້ເນາະ. ເສັ້ນເຂົ້າປຸ້ນເຮົາສຸກແລ້ວ ເຮົາຊິມາລ້າງນ້ຳເຢັນກັນເລີຍ. ເທແບບນີ້ມັນຈັ່ງໄວ. ສຸກແລ້ວພີ່ນ້ອງ ເສັ້ນເຂົ້າປຸ້ນງາມໆ ໜຽວໆ ນຸ້ມໆ ແບບດຽວກັບເຮົາບີບໃໝ່ໆເລີຍ. ກາຕົ້ນໄຜ່ກັບກາສາມນາງມັນຊິຄ້າຍໆກັນ. ຖ້າຜູ້ໃດຢູ່ອາເມລິກາເນາະ ກໍຊິຮູ້ກາສາມນາງ. I like the brand of the Three Lady, even the rice and the bamboo. That brand is like almost the same. It's good. Noodle is cooked done. When you doing the noodle, you make sure you have, like, put it, take it out from the water really fast, as fast as you can, 'cause otherwise your noodle gonna absorb the water and you will not have a chewy, like, chewy noodles taste, texture. It's gonna be rip off so fast. ເວລາເຮົາເອົາເຂົ້າປຸ້ນອອກຈາກນ້ຳເນາະ ເຮົາແບບວ່າເຮົາຂ້ຽວລ້າງມັນໄວໆ ເພື່ອບໍ່ໃຫ້ເຂົ້າປຸ້ນມັນອືດຄານ້ຳ ເສັ້ນມັນອືດຄານ້ຳ ແລ້ວມັນຊິບໍ່ແຊບ. Like, maybe about, like, a cup. ເຫັນບໍ່ພີ່ນ້ອງ? ເປີດອອກໄຟກ່ອນ. ໂອເຄ ຢູ່ໃນສ່ວນປະສົມຂອງເຮັດນ້ຳເຂົ້າປຸ້ນນ້ຳປາແດກເຮົາເນາະ ເຮົາກໍຊິມີ ຂ້ອຍຊິເອົານ້ຳ ໂອ້ ໂອ້ ສາກຕົກພີ່ນ້ອງ ສາກຂ້ອຍຕົກ. I dropped this 'cause it's, you know, it's moving like that. Anyway, I have ວ່າພາສາອັງກິດວ່າຈັ່ງໃດ? Lemongrass. Okay, I put lemongrass. ນີ້ like, smash it so we can get flavor out. So I'm gonna tie my lemongrass after I smash them. So it's easy when I'm gonna take it out. I don't need to take one by one, you know. Just like that. Oh shoot, I did not tight it. Oops. ມັດບໍ່ແໜ້ນ ມັນຫຼຸດ. ມັດໃໝ່ ມັດໃໝ່. ໂອເຄ good, perfect. And this is galanga. 'Cause of my fresh one gone, so I use the frozen one. You just smash like that. ທຸບເລີຍ ທຸບເລີຍ. ໂອເຄ ຫອມພີ່ນ້ອງ. Homemade fish sauce. It's not regular fish sauce like this one that I always use. This is like they sell at the store. This is a homemade ປາແດກ. It's called ປາແດກ. That's a word of Lao. This ປາແດກ is like fermented raw fish for over a year with the salt. Let it stand there, and I mix it up with pineapple, garlic, and rosemary powder. ອັນນີ້ແມ່ນປາແດກເນາະ ປາແດກເຮັດເອງ. ບໍ່ອະທິບາຍຫຍັງຫຼາຍ ກໍຮູ້ ຄົນລາວເຮົາເຂົ້າໃຈພາສາລາວ ແລ້ວຮູ້ຈັກໂລດວ່າປາແດກແມ່ນຫຍັງເນາະ. ປາແດກເຮັດເອົາເອງພີ່ນ້ອງ. So I'm gonna put this about one two, three ສາມ ສີ່ ຫ້າ ຫົກ chicken bouillon about 1 tablespoon. And then for sugar, I'm not put this because when we eat it, you can put it later. 'Cause, you know, if some people, they don't like to eat sugar, they don't need to put it. Like ນ້ຳຕານຂ້ອຍຊິບໍ່ເອົາຜະສົມລົງໃນນ້ຳປາແດກຂ້ອຍເນາະ ເພາະວ່າມັນແລ້ວແຕ່ຜູ້ໃດມັກຫວານກໍໃສ່ຫວານ ຜູ້ໃດບໍ່ຢາກກິນຫວານກໍບໍ່ຕ້ອງໃສ່ເນາະ. ຈັກໜ່ອຍຕົ້ມສຸກ. ໂອ້ ຍັງເຫຼືອອີກອັນໜຶ່ງ. ໂອ້ ເກືອບລືມ. ສະເພາະເຂົ້າປຸ້ນຊາວນ້ຳປາແດກນີ້ ມັນຊິບໍ່ມີອັນໃບຂີ້ຫູດໃສ່ເນາະພີ່ນ້ອງ ເພາະວ່າມັນເປັນການຊາວນ້ຳປາແດກ ບໍ່ແມ່ນນ້ຳຢາ ບໍ່ແມ່ນນ້ຳກະທິ. ອັນນີ້ແມ່ນນ້ຳປາແດກແບບປາແດກແທ້ປາແດກວ່າ ວ່າຊີ້ຊະ. ຕົ້ມແລ້ວ ແລ້ວກໍເອົາໄປຊາວໂລດ. ທຳມະດາມັນຕ້ອງມີຜັກລວກ ມີກະຫຼ່ຳ ມີຜັກບົ້ງ ແຕ່ວ່າເນື່ອງຈາກນາງຫັ້ນເປັນຄົນດຸໝັ່ນຫຼາຍ ກໍເລີຍບໍ່ໄດ້ໄປຕະຫຼາດ ວ່າຊີ້ຊະ. ໄປສົ່ງລູກມາແລ້ວກໍວ່າຊິເລີຍໄປຢູ່ ມັນຫາກ It's only like 8:30 8 ໂມງເຄິ່ງເນາະ ຕະຫຼາດເຂົາເຈົ້າເປີດ 9 ໂມງ 10 ໂມງ ກໍເລີຍມາເຮືອນເລີຍ ແລ້ວກໍມາຕົ້ມເຂົ້າປຸ້ນກິນ ນອນເບິ່ງຢູທູບ ເບິ່ງໄປເບິ່ງມາ ແລ້ວກໍຢາກຊະແລ້ວ. ໂອ້ ເປີດພັດລົມກ່ອນພີ່ນ້ອງ ຕ້ອງໄດ້ເປີດ ເພາະວ່າກິ່ນມັນແຮງຂະໜາດ. To turn on the fan, otherwise, you know, the whole house gonna smell like fish sauce. ປາແດກເຮົາຟົດຮຽບຮ້ອຍລະ ເຫັນບໍ່? ອັນທີ່ວ່າຕົ້ມນີ້ ຕົ້ມໃຫ້ເຟລເວີອັນຂອງຫົວສີໄຄກັບຂ່າມັນອອກມາ. ຊີມກ່ອນ. ປາດໂທ້ ສຸດແຊບ. ແລ້ວໆເນາະ ນ້ຳຕົ້ມປາແດກເຮົາຮຽບຮ້ອຍລະ. ເຫັນບໍ່ພີ່ນ້ອງ ມີແຕ່ນ້ຳປາແດກລ້າໆນີ້ ມັນຈະບໍ່ມີໃບຂີ້ຫູດ ບໍ່ມີໃບຫຍັງ ມັນບໍ່ແມ່ນນ້ຳເຂົ້າປຸ້ນແບບອັນກະທິເນາະ. ອັນນີ້ນີ້ເກັບມາແຕ່ສວນຂ້ອຍ. This I pick up around my house 'cause it's grow up every year. And this just left over from the fridge. It's lettuce. I like that. ຜັກສະຫຼັດເນາະພີ່ນ້ອງ ເກັບມາຈາກສວນ. ບໍ່ແມ່ນສວນຫຍັງດອກ ມັນເກີດຂຶ້ນ ເຮົາປູກໄວ້ແລ້ວມັນເກີດຂຶ້ນທຸກປີ. This one ແມ່ນເຫຍື່ອເຂົ້າປຸ້ນ ເຫຍື່ອເຂົ້າປຸ້ນເຫຼືອຕັ້ງແຕ່ມື້ນັ້ນຫາກໍຄືພໍ້. ສະຫຼັດແຊບໆ. ມາເລີຍບັດນີ້ ເຮັດເຂົ້າປຸ້ນຊາວນ້ຳປາແດກເນາະ. ເອົາເຫຍື່ອໃສ່ຈັກໜ້ອຍ ເຂົ້າປຸ້ນລົງ Put noodle on ຕັກນ້ຳມັນໃສ່ເລີຍ. ມັນຊິເປັນແບບຄືຈັ່ງເຮົາຕຳນີ້ລະ ແຕ່ວ່າເຮົາຊາວ ລົດຊາດມັນກໍຊິແຕກຕ່າງ. ໄປເຮັດກິນເດີພີ່ນ້ອງ ໄປເຮັດກິນ. ລົດຊາດມັນກໍບໍ່ຄືກັນ ມັນຊິແຕກຕ່າງກັນໄປໜ້ອຍໜຶ່ງ. ເຫັນບໍ່? ບໍ່ໃສ່ຫຼາຍກໍໄດ້ ເພາະວ່າມັນເຄັມ. ນ້ຳແບບນີ້ນີ້ກິນໄດ້ເປັນຫ້າຫົກຄົນພຸ້ນແຫຼະນີ້ນະ. ແນ່ ເຮົາກໍຊາວບັກພິກໃສ່ ມັນກໍຊິເປັນເຜັດ ເປັນເຫັດຄືແບບຕຳເຂົ້າປຸ້ນ ແຕ່ວ່າມັນຊິບໍ່ຄືຕຳ ເພາະວ່າລົດຊາດມັນບໍ່ມີໝາກນາວ ບໍ່ມີຄວາມສົ້ມເນາະ. ເອົາລະ ກ່ອນຊິກິນ ເຮົາກໍຊິມາຂາຍກາເຟກັນກ່ອນ. Slim Roast Optimum ກິນໄດ້ຫຼາຍໆ by Valentus. ກິນໄດ້ເລີຍພີ່ນ້ອງ ກິນໄປນຳ ກິນກາເຟໄປພ້ອມ ມັນກໍລົດຢູ່ຄືເກົ່າ. ຂ້ອຍກິນເດືອນ 6 ເນາະ ຈົນຮອດມື້ນີ້ວັນທີເທົ່າໃດ? ທີ 27 ເດືອນ 8 ມັນລົງໄປແລ້ວ 15 ປາວ 6 ກິໂລ. ສັ່ງຕັ້ງແຕ່ທິດແລ້ວນີ້ພຸ້ນໃດ໋ຫັ້ນນະ 6 ກິໂລ ສັ່ງແຕ່ທິດແລ້ວນີ້. ທິດນີ້ມື້ອື່ນໄປການຊິໄປສັ່ງອີກ. ໂອເຄ ກິນກັນເລີຍ. ຊີມກ່ອນ ຊີມກ່ອນ. ມານັ່ງກິນກັນເລີຍພີ່ນ້ອງ ກິນໄປນຳ ລົມກັນໄປນຳ. ຈັກລົມກັບໃຜ ເພິ່ນລົມຜູ້ດຽວເພິ່ນ. ແຊບ. ເຮັດງ່າຍໆ ເຮັດກິນເອງ ເຮັດຈັ່ງໃດກໍໄດ້. ໃຊ້ສ້ອມກໍກິນບໍ່ແຊບ ວ່າຊັ້ນຊະ ບໍ່ແຊບຄືມື. It remind me about when I was in Lao. We just use the hand. ລືມເອົາເຈ້ຍມາເຊັດມື ເຊັດມືແລ້ວຖອດຜ້າກັນເປື້ອນນຳພີ່ນ້ອງ. ເວົ້າແລ້ວກໍແລ້ວ ຂາຍກາເຟກ່ອນ. ແຕ່ກີ້ຂ້ອຍ 182 ພາວ ນຸ່ງຊຸດນີ້ນຸ່ງບໍ່ໄດ້. ດຽວນີ້ມັນເຫຼືອ 176 ພາວ ບໍ່ແມ່ນ 167 167 ພາວ ນຸ່ງໄດ້ແລ້ວບັດນີ້ ເຫັນບໍ່? ຊິ ຊຸດນີ້ຊື້ມາ It's size L. Anyway ມາກິນຕໍ່. ເອົາໃສ່ຈັ່ງໃດພີ່ນ້ອງຈັ່ງຊິເຫັນ? ແບບນີ້ຊະ. ບໍ່ໄດ້ຊື້ກ້ອງນະ. ຄັນຊື້ກ້ອງກໍຄືຊິເຫັນແຈ້ງກວ່ານີ້. ເອົາໂທລະສັບຖ່າຍພີ່ນ້ອງເອີຍ. ຜັກສະຫຼັດສອຍໆນີ້ແຊບໆເດ້ນີ້ ຫວານໆຊະ. ຊາວ ບັດນີ້ມືໃສ່ ກິນໄປນຳ ຝອຍໄປນຳ. ລືມ. ລືມຄຽບໝູ. ໄປສົ່ງລູກແລ້ວ ກໍຢູ່ເຮືອນຜູ້ດຽວບັດນີ້ ບໍ່ໄດ້ໄປການເດ້ ເອົາ vacation ໃສ່. ກິນຫຍ້ຳໃສ່ ເພາະວ່າບໍ່ໄດ້ໄປຊື້ຜັກບົ້ງກັບກະຫຼ່ຳ. ທຳມະດາຕ້ອງເອົາຜັກບົ້ງ ກະຫຼ່ຳ ລວກ ແລ້ວກໍກິນກັບ. ແຊບໆ. ຂໍຂອບໃຈເນາະ ສຳລັບການກົດຕິດຕາມ ກົດໄລ ກົດແຊໃນຄລິບນີ້. ໂອ້ ເຜັດ ແຊບ ເຜັດຫຼາຍໂພດ. Thank you everybody for watching. I hope you enjoyed this video. ກິນກໍງ່າຍໆ ເຮັດກໍງ່າຍໆ ສະບາຍໆ by volunteers ກິນໄດ້ຫຼາຍໆ. ຈົບຄລິບໄປແລ້ວ ຂໍຂອບໃຈສຳລັບການຕິດຕາມ ກົດໄລ ກົດແຊ ກົດ Subscribe ເປັນກຳລັງໃຈໃຫ້ຄົນໄກບ້ານເນາະ. ຂໍຂອບໃຈຫຼາຍໆ. ສະບາຍດີ. ຂໍຂອບໃຈຜູ້ສະໜັບສະໜູນຫຼັກຢ່າງເປັນທາງການ Valentus Product Slim Roast Optimum Coffee ກິນແລ້ວຈ່ອຍ ກິນແລ້ວຫຸ່ນງາມ ບໍ່ກັບມາຕຸ້ຍ.